ອັນນີ້ເນາະ ກະຊິມາພາກຸນມາປູກພືດເນາະ ປູກພືດແບບທຳມະຊາດເນາະ ໂດຍບໍ່ໃຊ້ສານເຄມີ. ນີ້ກໍຄືໝາກແຕງເນາະ ປູກເປັນໝາກແຕງ ຫຼານເຮົາກໍຕຽມໄວ້ແລ້ວ. ທີນີ້ເຮົາກໍຕ້ອງມາຫຍ້ຳດິນຊະກ່ອນ. ເອົາເນາະ ຫຍ້ຳດິນກໍຖືວ່າເປັນອັນແລ້ວເນາະ. ສຳລັບຂັ້ນຕອນຕໍ່ໄປກໍ ເຮົາກໍຕ້ອງໄດ້ຫົດນ້ຳກ່ອນເນາະ ເພື່ອຈະລົງເມັດປູກເນາະ. ຄລິບນີ້ຂໍຈົບພຽງເທົ່ານີ້ ຄລິບໜ້າແລ້ວຈັ່ງມາພົບພໍ້ກັນໃໝ່ເນາະ. ຄລິບໜ້າແລ້ວຈັ່ງມາພົບພໍ້ກັນໃໝ່ເນາະ. ເອົາເນາະ. ເອົາເນາະ. ເອົາເນາະ ຫົດນ້ຳກໍຖືວ່າແລ້ວແລ້ວ ນີ້ກໍ ແລ້ວແລ້ວ ນີ້ກໍ ເອົາເນາະ ຫົດນ້ຳກໍຖືວ່າແລ້ວແລ້ວ ນີ້ກໍ ນ້ຳກໍຖືວ່າແລ້ວແລ້ວ. ນີ້ກໍລົງອັນເມັດປູກເນາະ ໝາກແຕງເນາະ. ລົງອັນເມັດປູກເນາະ ໝາກແຕງເນາະ. ລົງອັນເມັດປູກເນາະ ໝາກແຕງເນາະ. ອັນນີ້ເນາະ ກະຊິມາອັນ ພາອັນຄົນມາປູກອັນພືດເນາະ ປູກພືດແບບທຳມະຊາດເນາະ ໂດຍບໍ່ໃຊ້ສານເຄມີ. ນີ້ກໍຄືໝາກແຕງເນາະ ເປັນປູກເປັນໝາກແຕງ ຫຼານເຮົາກໍຕຽມໄວ້ແລ້ວ ທີນີ້ເຮົາກໍຕ້ອງມາຫຍ້ຳດິນຊະກ່ອນ.